ບສະຫວັດດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພໍ້ກັບຊ່ອງສະຕິກບ້ານນາ Channel ພີ່ນ້ອງ. ມື້ນີ້ກໍມາຫຼິ້ນນ້ຳຕອນຕາດພີ່ນ້ອງ, ບັນຍາກາດຢູ່ກາງປ່າພີ່ນ້ອງ, ຢູ່ພູເຂົາ ນ້ຳຕົກທຳມະຊາດເດີພີ່ນ້ອງເດີ. ວ່າສະຕິກບໍ່ມີນ້ຳທະເລກທະເລດອກພີ່ນ້ອງ, ນ້ຳຫ້ວຍນ້ຳຮ່ອງນີ້ລະພີ່ນ້ອງ. ນີ້ນ້ອງພາກັນຫຼິ້ນນ້ຳພີ່ນ້ອງ. ມື້ນີ້ອອກມາຫາເຫັດລະໂງກພີ່ນ້ອງ, ກໍໄດ້ໂອກາດພາກັນຫຼິ້ນນ້ຳເລີຍພີ່ນ້ອງເອີຍ. ກາບທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຖ້າວ່າຄລິບສະຕິກຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ບັນຍາກາດນ້ຳໄຫຼ ນ້ຳຫ້ວຍນ້ຳຮ່ອງໄຫຼລົງມາຈາກປ່າຫັ້ນນະພີ່ນ້ອງ. ເດັກນ້ອຍກໍພາກັນຫຼິ້ນຢູ່ພີ່ນ້ອງ. ພີ່ນ້ອງໄປເບິ່ງນຳກັນວ່າຕິກຊິພາກັນຫຼິ້ນນ້ຳແນວໃດພີ່ນ້ອງ. ຈັ່ງໃດພີ່ນ້ອງ ໄປເບິ່ງໄປຊົມນຳກັນ ນ້ຳໄຫຼ ບໍ່ແມ່ນນ້ຳທະເລກທະເລດອກພີ່ນ້ອງ, ນ້ຳຫ້ວຍນ້ຳຮ່ອງ. ບັນຍາກາດຫຼິ້ນນ້ຳຕົກພີ່ນ້ອງ. ທັກທາຍສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ. ສະຕິກກໍພາເດັກໆມາຫາເຫັດຫາຫາວຫັ້ນນະພີ່ນ້ອງ. ມາຫາເຫັດແລ້ວກໍພາກັນຫຼິ້ນນ້ຳຫັ້ນນະພີ່ນ້ອງ. ຫຼິ້ນນ້ຳຕົກວ່າຊີ້ຊະ. ພາກັນມາຫາເຫັດແລ້ວກໍພາກັນຫຼິ້ນນ້ຳຕົກພີ່ນ້ອງ. ນ້ຳຕົກບັນຍາກາດດີໆ ກໍພາກັນຫຼິ້ນທຳມະຊາດນະພີ່ນ້ອງ. ຄລິບນີ້ກໍຈົບພຽງສ່ຳນີ້ເນາະພີ່ນ້ອງເນາະ. ເຈີກັນຄລິບໜ້າ. ຝາກກົດໄລກົດແຊກົດຕິດຕາມທາງຊ່ອງສາວຕິກບ້ານນາແດ່ເດີພີ່ນ້ອງ. ຂອບຄຸນທຸກຄົນທີ່ເຂົ້າມາຕິດຕາມ ເຂົ້າມາເບິ່ງຄລິບສາວຕິກ. ຂອບຄຸນຈາກອົກຈາກໃຈຈິງໆພີ່ນ້ອງ. ຂອບຄຸນຈິງໆພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ. ຄລິບນີ້ກໍຂໍຕົວລາໄປກ່ອນ. ສະບາຍດີ. ພຸ້ນພີ່ນ້ອງ ບັນຍາກາດທຳມະຊາດ. ໂອ້.